ເອົາ ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ ທັງ FC ບ່າວຕຽງທອງ FC ບ່າວອານົງ FC ບ່າວເຈັບ ແລ້ວກະ FC ບ່າວຕູນເອງເນາະ. ມື້ນີ້ກະ ຄລິບນີ້ກະຊິໄປຖ່າຍນ້ອງສາວຜູ້ໜຶ່ງເນາະ ທີ່ບ່າວຕຽງທອງເພິ່ນໄດ້ຊ່ອຍເຫຼືອ ກະບໍ່ເຖິງຂັ້ນວ່າຊ່ອຍເຫຼືອດອກ ກະໄດ້ມີນ້ຳຈິດນ້ຳໃຈ ໄດ້ປະກອບສ່ວນ ກະຊິໄປຖາມຄວາມຮູ້ສຶກຂອງນ້ອງຫັ້ນເປັນຈັ່ງໃດແດ່ ລາວຮູ້ສຶກຈັ່ງໃດແດ່ ແລ້ວກະບ່າວຕຽງທອງເພິ່ນໄດ້ເອົາຫຍັງໃຫ້ແດ່ນະ. ໂອເຄ ອັນນີ້ແມ່ນ ອັນນີ້ແຫຼະເຮືອນຂອງນ້ອງສາວຜູ້ທີ່ອ້າຍຕຽງທອງເພິ່ນໄປຖ່າຍເມື່ອກີ້ນີ້ ມີແຕ່ວ່າຊິເຂົ້າໄປຖາມເລີຍ ຕອນນີ້ເພິ່ນຍັງຢູ່ໃນເຮືອນເນາະ. ສະບາຍດີ ເຮັດຫຍັງຢູ່? ມານີ້ແດ່ ນັ່ງນີ້ເລີຍ. ກໍຄືນ້ອງອັນນີ້ຄືເຮົາເຄີຍມາຖ່າຍເທື່ອໜຶ່ງແລ້ວ ຕອນນັ້ນດົນໆແລ້ວເຄີຍມາຖ່າຍ ແຕ່ວ່າເຜື່ອວ່າ FC ຢາກຮູ້ຊື່ສຽງຮຽງນາມເນາະ ເຮົາກໍຊິໄດ້ຖາມ. ນ້ອງມີຊື່ວ່າຈັ່ງໃດ? ນາງຊິມ. ແນວໃດລະ? ຊິມ. ນ້ອງຊື່ຊິມເນາະ. ໂດຍ. ອໍ ອັນນີ້ແມ່ນລູກຂອງນ້ອງບໍ? ແມ່ນ. ອໍ ນ້ອງໄດ້ລູກຈັກຄົນລະ? ສາມ. ໂອ້ ໄດ້ສາມຄົນ. ອໍ ຢູ່ເຮືອນຕອນນີ້ຈັກຄົນ? ຫ້າຄົນ. ຫ້າຄົນເນາະ. ເອົາ ແລະລູກຜົວໄປໃສລະ? ຜົວໄປຮັບຈ້າງ. ອໍ ນັ່ງ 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 ນັ່ງ. ກໍຄືບໍ່ຢາກສະດວກປານໃດເນາະ ລູກໃຫ້ ຜົວໄປຮັບຈ້າງເນາະ. ແມ່ນ. ອໍ ກໍຄືຊຸມື້ນີ້ກໍມີແຕ່ຮັບຈ້າງເນາະ. ໂດຍ. ອໍ ກໍຄືສ່ຳຊາຊິໄດ້ກິນເຂົ້າແລງ ເຂົ້າເຊົ້າ ເຂົ້າບ່າຍຫຍັງກໍອາໄສແຕ່ຮັບຈ້າງເນາະ. ໂດຍ. ເປັນຫຍັງຕ້ອງຮັບຈ້າງ ຄືບໍ່ເຮັດວຽກຂອງຕົວເອງ? ບໍ່ມີດິນຊິເຮັດ. ບໍ່ມີດິນເຮັດ. ແມ່ນ. ໂອ້ ພີ່ນ້ອງເອີຍ ກໍຄືບໍ່ມີດິນເຮັດ ພີ່ນ້ອງເອີຍ. ກະທາງທີມງານເຮົາກໍບໍ່ມີຫຍັງຊ່ອຍ ກໍຄືມາມື້ນີ້ກໍມາກັບອ້າຍບ່າວຕຽງທອງເນາະ. ກໍຄືອ້າຍບ່າວຕຽງທອງເພິ່ນໄດ້ມາປະກອບສ່ວນນີ້ ແມ່ນລະບໍ່ນີ້ ຂອງອ້າຍບ່າວຕຽງທອງແມ່ນບໍ່? ມີຫຍັງແດ່ຫັ້ນ? ເຄື່ອງ. ອໍ ມີເຫຼັກເຕົ້າຊ້ອຍ ມີຂະໜົມ ມີເສື້ອເນາະ ແລ້ວກະມີ ອັນນີ້ແມ່ນຫຍັງຢູ່ໃນກະສອບນີ້? ເຂົ້າສານ. ໂອ້ ເຂົ້າສານເນາະ. ອໍ ເນາະ ກໍຄືອ້າຍບ່າວຕຽງທອງເພິ່ນໄດ້ປະກອບສ່ວນເຂົ້າສານ ຄື ແລ້ວຮູ້ສຶກຈັ່ງໃດແດ່ທີ່ມີຄົນຊ່ວຍເຫຼືອຈັ່ງຊີ້ ມີຄົນໃຫ້ຈັ່ງຊີ້? ດີໃຈ. ອໍ ດີໃຈເນາະ ກະດີໃຈແລ້ວເນາະ ເພາະວ່າມີຄົນມາໃຫ້ເນາະ. ໂດຍ. ກ່ອນໜ້ານັ້ນແດ່ ເຄີຍມີຄົນໃຫ້ບໍ່? ແບບທີ່ຜ່ານມາເຄີຍມີຄົນໃຫ້ແບບອ້າຍຕຽງທອງເພິ່ນໃຫ້ບໍ່? ບາງຄົນມີຄົນໃຫ້ກໍບໍ່. ອໍ ກໍມີຄົນມາຊ່ອຍເນາະ. ແມ່ນ. ອໍ ເນາະ ກໍມີຄົນມາຊ່ອຍຢູ່ ແຕ່ກໍດົນໆເທື່ອໜຶ່ງເນາະ ຊິມີເນາະ. ໂດຍ. ແບບຄົນທີ່ເຂົາກາຍໄປກາຍມາຈັ່ງຊີ້ ເຂົາກໍມາຊ່ອຍເນາະ. ອໍ ເນາະ ພີ່ນ້ອງເອີຍ ນີ້ສະພາບເຮືອນຊານບ້ານຊ່ອງຂອງເພິ່ນ. ອໍ ອັນນີ້ແມ່ນຜູ້ໜຶ່ງບໍ່ ລູກເຈົ້າ? ໂດຍ. ອັນນີ້ກໍຜູ້ທີໜຶ່ງ ນີ້ຜູ້ທີສອງແມ່ນບໍ່? ຜູ້ໜຶ່ງ ຜູ້ທີສອງ. ມານັ່ງ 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 ມານັ່ງນີ້ ຢ່າຟ້າວແກ້ເສື້ອ ມານັ່ງນີ້ເລີຍ. ມາ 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 ບໍ່ຕ້ອງແກ້ເສື້ອ. ອໍ ພໍດີຊິຖາມເລີຍ. ອໍ ນີ້ກໍຄືລູກຂອງນ້ອງສາວນີ້ ລູກຂອງນ້ອງຊິມ ພີ່ນ້ອງ. ເອົາ ຢ່າຟ້າວກ່ອນ ຢ່າຟ້າວກ່ອນ. ເບິ່ງກ້ອງກ່ອນ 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 ລະລຸງຊິຖາມເດີ ເຫັນບໍ່? ເຮົາຊື່ຫຍັງເຮົານີ້? ຊື່ຈັ່ງໃດ? ເກດ. ຫືມ? ເກດ. ຊື່ທ້າວເກດ. ໂດຍ. ຮຽນຫ້ອງຫຍັງແຫຼະ? ຫ້ອງ ປ.1. ຫ້ອງ ປ.1. ໂດຍ. ຮຽນຫ້ອງ ປ.1. ອ່ານເປັນຂຽນໄດ້ລະບໍ່? ບໍ່. ຍັງບໍ່ທັນເປັນເນາະ. ໂດຍ. ເນາະ ແລະເຮົາເດ ຊື່ຈັ່ງໃດ? ທ້າວດາສີ. ທ້າວດາສີ. ໂດຍ. ຮຽນຫ້ອງໃດລະ? ຫ້ອງ ປ.2. ໂອ້ ປ.2. ອ່ານເປັນຂຽນໄດ້ລະບໍ່? ໄດ້. ອໍ ຂຽນຊື່ຕົວເອງໄດ້ລະບໍ່? ໄດ້. ອໍ ເນາະ. ເກັ່ງ. ອໍ ຮຽນ ປ.2 ຮຽນຢູ່ບ້ານນີ້ບໍ່? ໂດຍ. ອໍ ເນາະ ພີ່ນ້ອງເນາະ. ກໍຄືເມື່ອກີ້ນີ້ແມ່ນຫາກັນເລີກແຕ່ໂຮງຮຽນແມ່ນບໍ່? ໂດຍ. ກໍຄືບໍ່ໄດ້ຢູ່ນີ້ເນາະ ຕອນຕົ້ນຄລິບກໍບໍ່ໄດ້ຢູ່ນີ້ ບັດເປີດຄລິບຈຶ່ງມາເນາະ ກໍບໍ່ເປັນຫຍັງພີ່ນ້ອງເອີຍ ກໍດີຄືກັນຈະໄດ້ຖາມ. ອັນນີ້ຄືແມ່ນເຄື່ອງຂອງອ້າຍບ່າວຕຽງທອງເພິ່ນຊ່ອຍເຫຼືອ. ເປັນຈັ່ງໃດ ຮູ້ສຶກເປັນຈັ່ງໃດ ດີໃຈບໍ່? ດີ. ດີໃຈບໍ່ ທີ່ຊິໄດ້ນຸ່ງເຄື່ອງຫັ້ນ ດີໃຈບໍ່? ດີ. ດີ. ລອງເອົາເລີຍ ແລ້ວລອງມານຸ່ງເລີຍໂຕໜຶ່ງ. ລອງເອົາມານຸ່ງເລີຍ. ຢ່າຍາດກັນ ຢ່າຍາດກັນ. ລອງເລີຍ ລອງເອົາມານຸ່ງເລີຍໂຕໜຶ່ງ ແລ້ວລຸງຊິເບິ່ງ. ຖືກຢູ່ບໍ່? ເຮີ້ຍ. ລອງເບິ່ງ ລອງເບິ່ງ. ລອງນຸ່ງເລີຍຄົນລະໂຕ. ຄົນລະໂຕ ບໍ່ຍາດກັນ ບໍ່ຍາດກັນ. ລອງນຸ່ງເລີຍຄົນລະໂຕ. ນີ້ ກະນ້ອງນັກຮຽນ ຮຽນຫ້ອງ ປ.2 ພີ່ນ້ອງເອີຍ. ນີ້ ນີ້ ກະຕ້ອງຂໍຂອບອົກຂອບໃຈແທນນ້ອງນຸ່ງທີ່ໄດ້ມີການຊ່ອຍເຫຼືອທາງອ້າຍບ່າວຕຽງທອງເນາະ. ຄືທີມງານເຮົາກະມາກະແບບ ຄືບໍ່ມີຫຍັງເລີຍ ທີມງານທາງບ່າວເຈັບ ແລ້ວກະບ່າວອານົງ ກໍຄືເວົ້າຕົງໆເລີຍ ແບບບໍ່ອາຍເລີຍ ຄືເຮົາແບບບໍ່ໄດ້ມີຫຍັງເລີຍ ແບບບໍ່ມີເງິນຈັກກີບເລີຍ ມາກໍມາຖ່າຍຊື່ໆເລີຍ. ກໍຄືມາຖ່າຍກໍມາຖ່າຍ ມາຖ່າຍທອດຊີວິດການເປັນຢູ່ຂອງຄອບຄົວເຮົານີ້ແຫຼະ ມາຖ່າຍທອດກໍເພື່ອ FC ໄດ້ເບິ່ງ. ຍັງໃຫ້ນຸ່ງ ເອົາ ບໍ່ຍາດກັນ ບໍ່ຍາດກັນ ເອົາ ນຸ່ງ ນຸ່ງ. ລອງນຸ່ງເບິ່ງ ໂສ້ງຫັ້ນ ລອງນຸ່ງເບິ່ງ. ແກະກ່ອນ ໂສ້ງໃຫຍ່ຫັ້ນ ແກະກ່ອນ ແກະກ່ອນ ໂສ້ງໃຫຍ່. ແກະກ່ອນ ລອງນຸ່ງເລີຍ. ແມ່ນ ເປັນລູກຊາຍ. ລອງນຸ່ງເລີຍ. ເອົາ ນ້ອງເດ້ ໃສ່ຂອງນ້ອງເດ້ ໂສ້ງ. ລອງນຸ່ງເລີຍ ແລ້ວຊິຖ່າຍ. ແລ້ວຜູ້ຫຼ້າເດ້ ມີຢູ່ບໍ່? ມີຢູ່ບໍ່ ໂສ້ງໂຕມັນຖືກ ໂຕຖືກຫັ້ນນະ ໂສ້ງເສື້ອບໍ່ຖືກເນາະ ມັນໃຫຍ່ເນາະ. ໃສ່ເລີຍ ໃສ່ເລີຍ. ໃສ່ແລ້ວ ແລ້ວກໍມາຢືນນີ້ເດີ ມາ. ເອົາ ນັ່ງ ບັດນີ້ນັ່ງ. ດີໃຈບໍ່? ດີ. ດີໃຈເນາະ. ໂດຍ. ອໍ ດີໃຈ. ໂອ້ ບັດນີ້ຫຼໍ່ຂຶ້ນແລ້ວ ບັດນີ້ພີ່ນ້ອງເອີຍ. ຫັ້ນ ດີໃຈພີ່ນ້ອງ. ດີໃຈ. ພີ່ນ້ອງເອີຍ ກໍຄືເວົ້າລະ ຄືທີມງານເຮົາສາມຄົນນີ້ ບ່າວເຈັບ ແລ້ວກະອ້າຍບ່າວອານົງ ກໍຄືທາງອ້າຍບ່າວອານົງເພິ່ນເຄີຍເວົ້າໃນຄລິບກ່ອນໆແຫຼະ ທາງທີມງານເຮົາກໍມາແບບບໍ່ມີຫຍັງເລີຍ ມາຊື່ໆ ແບບມາຖ່າຍທອດຊື່ໆ ຊີວິດການເປັນຢູ່ຂອງພີ່ນ້ອງຢູ່ເຂດນີ້ ກໍເພື່ອຖ່າຍທອດໃຫ້ FC ເພື່ອຖ່າຍທອດໃຫ້ FC ໄດ້ເບິ່ງ ໄດ້ຮັບ ໄດ້ຊົມເນາະ. ແລ້ວກະຖ້າຜູ້ໃດມີນ້ຳຈິດນ້ຳໃຈຢາກຊ່ວຍເຫຼືອ ຫຼືຢາກມາເອງກະຕິດຕໍ່ຫາທາງ ຫຼືຢາກມາເອງ ຢາກມາທາງນີ້ກະໄດ້ຄືກັນ ຫຼືຢາກມາແຕ່ບໍ່ຮູ້ທາງໄປທາງມາຈັ່ງຊີ້ ກະສາມາດຕິດຕໍ່ຫາທາງທີມງານເຮົາໄດ້ເນາະ ກໍຄືທາງບ່າວອານົງບໍ ບ່າວເຈັບຈັ່ງຊີ້ ແລ້ວກະບ່າວອາຕູນເອງ ກໍສາມາດຕິດຕໍ່ຫາ ຫຼືບໍ່ສະດວກມາກໍຊ່ອຍເປັນເງິນເປັນຫຍັງກໍໄດ້ເນາະ. ອັນນີ້ກໍຄືກະເວົ້າກະຂໍເລີຍພີ່ນ້ອງ ເພາະວ່າກໍຄືມາເຫັນສະພາບຄວາມເປັນຢູ່ຂອງຊາວບ້ານເຂດນີ້ ກໍມັນທຸກຍາກແຮງອີ່ຫຼີພີ່ນ້ອງເອີຍເນາະ. ໃສລອງຂອບໃຈອ້າຍບ່າວຕຽງທອງແດ່ ແບບທີ່ໄດ້ໂສ້ງເສື້ອນີ້. ຂອບໃຈຫຼາຍໆ. ເວົ້າແຮງເບິ່ງ. ຂອບໃຈຫຼາຍໆ. ຂອບໃຈໃຜ? ຂອບໃຈອ້າຍ. ອ້າຍໃດ? ຊື່ຈັ່ງໃດ? ອ້າຍຕຽງທອງ. ອ້າຍຕຽງທອງ. ອ້າຍ ເປັນກ້ອນ. ຂອບໃຈເບິ່ງ. ຂອບໃຈ ຂອບໃຈ. ເອົາມາທາງນີ້ ມາທາງກ້ອງແດ່ ຫັນມາທາງກ້ອງແດ່. ຂອບໃຈ. ຂອບໃຈຜູ້ໃດ? ຂອບໃຈຜູ້ໃດ? ໂອເຄ ນ້ອງນຸ່ງກໍບໍ່ຮູ້ຊິເວົ້າພີ່ນ້ອງເອີຍ ກໍຄືຂອບໃຈທາງດ້ານອ້າຍບ່າວຕຽງທອງ ເພິ່ນໄດ້ເອົາເຄື່ອງມາໃຫ້ ນີ້ກໍເລີຍໄດ້ມາຖາມຄວາມຮູ້ສຶກ ແລ້ວກໍຄວາມໃນໃຈເປັນຈັ່ງໃດທີ່ໄດ້ເຄື່ອງເນາະ. ເອົາ ສຳລັບຄລິບນີ້ກໍຕ້ອງຂອບອົກຂອບໃຈເດີ ມີແຕ່ວ່າຊິກັບກ່ອນເດີ ກໍມີແຕ່ວ່າອັນນັ້ນກໍສູ້ໆ ຢ່າຄິດ ຢ່າທໍ້ ຢ່າຖອຍເນາະ ກໍມີແຕ່ວ່າຊິໄດ້ກັບກ່ອນ. ໂດຍ. ບາຍບາຍ ບາຍບາຍ ກັບກ່ອນເດີ. ໂດຍ. ແລ້ວ ເອົ້າ ອັນນີ້ກໍຄືສະພາບເຮືອນຊານບ້ານຊ່ອງຂອງເພິ່ນພີ່ນ້ອງເອີຍ ຄືຈັ່ງຊີ້ແຫຼະນີ້. ໂອເຄ ສຳລັບຄລິບນີ້ກໍຈະໄດ້ຈົບລົງຢູ່ບ່ອນນີ້ເລີຍເດີ. ຖ້າຜູ້ໃດໄດ້ຮັບຊົມທາງໃດ ທາງ FC ອ້າຍບ່າວຕຽງທອງ ຫຼື FC ອ້າຍບ່າວອານົງ FC ບ່າວເຈັບ ແລະ FC ທາງອາຕູນເອງ ກໍຈັ່ງໃດກໍຂໍໃຫ້ກົດໄລກົດແຊ ຫຼືຖ້າຜູ້ໃດຢາກມີການສ່ວນຮ່ວມ ເອົາເປັນການກົດໄລ ຫຼືກົດຕິດຕາມເນາະ ເພື່ອມີກຳລັງໃຈໃນການເຮັດຄລິບຂອງບ່າວຕູນຕໍ່ໆໄປເນາະ. ເອົາ ຄລິບນີ້ກໍຊິຈົບລົງຢູ່ບ່ອນນີ້ເລີຍເດີ ກໍຕ້ອງຂໍຂອບໃຈຫຼາຍໆ. ເອົາເນາະ ຂໍຂອບໃຈ.